ໂອ້ ຖືກປາຂາວໃຫຍ່ແລ້ວພີ່ນ້ອງ. ໂອ້ ເອົາເລີຍ. ເອົາຂຶ້ນພີ່. ໂອ້ຍ ຜູງແດ່ ຜູງກໍ ໂອ້ ໄດ້ 2 ໂລປານະ. ຄ່ອຍມາ ຄ່ອຍມາ ຄ່ອຍມາ. ສະບາຍດີ ກັບທັກທາຍສະບາຍດີພີ່ນ້ອງ. ເฮ้ ມື້ນີ້ນະ ມາພໍ້ກັນຢູ່ແມ່ນ້ຳເຊພີ່ນ້ອງ ເປັນສາຍເຊຈຳພອນ ທີ່ວ່າພັດມາແຕ່ທາງແກ້ງກອກພຸ້ນແຫຼະພີ່ນ້ອງ. ມື້ນີ້ກໍສຽງຢາກພ້ຽນຈັກໜ້ອຍ ພັດມາຕັ້ງແຕ່ທາງແກ້ງກອກ ເມືອງຈຳພອນພີ່ນ້ອງເອີຍ. ສົມຊື່ຢູ່ເດ້ ເຊຈຳພອນ ຕົ້ນກຳເນີດກໍພຸ້ນແຫຼະ ບ້ານນາປອດນາຍອນພຸ້ນພີ່ນ້ອງ ເມືອງອາດສະພອນ. ໄຫຼລົງມາຕະຫຼອດ ເປັນແມ່ນ້ຳໄຫຼພີ່ນ້ອງ ບໍ່ແມ່ນນ້ຳນິ່ງເດ້ ນ້ຳໄຫຼ. ຄັນປານ້ຳໄຫຼນີ້ກະຊິເປັນປາທີ່ລົດຊາດຄ່ອນຂ້າງດີແດ່ ສະບາຍພີ່ນ້ອງເອີຍ. ຜູ້ໃດທີ່ວ່າຢູ່ໃກ້ແມ່ນ້ຳເຊນະ ທີ່ວ່າຢາກປູກພືດປູກຜັກ ສະບາຍ ແບບວ່າເຮົາບໍ່ໄດ້ຫົດນ້ຳ. ຄືຜັກທີ່ພີ່ນ້ອງເຫັນຕອນນີ້ກະຄືແບບເພິ່ນເອົາໃນມັນມາຫວ່ານ ຫວ່ານ ຫຼືວ່າປູກຄືເຮົາປູກທົ່ວໄປນີ້ແຫຼະ ແຕ່ວ່າຫຼັງຈາກປູກແລ້ວກໍແມ່ນປະເລີຍ ບໍ່ໄດ້ມາຫົດນ້ຳ ເພາະວ່າດິນແຖວນີ້ນີ້ມັນມີຄວາມຊຸ່ມ ຄ້າຍໆກັບເຮົາຂຸດສາງແຫຼະພີ່ນ້ອງ ມັນເລິກ. ຜັກກາດນີ້ຄືຊິແມ່ນເພິ່ນປູກເອົາດອກມັນໄປເຮັດສົ້ມຜັກ ຫຼືວ່າໄປເຮັດນ້ຳຜັກບໍ ເຮົາກໍບໍ່ແນ່ໃຈຄືກັນ. ເປັນຜັກກາດແບບເຫຼືອງໆແບບນີ້. ແມ່ນ້ຳໂຕນີ້ເປັນແມ່ນ້ຳບໍ່ໃຫຍ່ພີ່ນ້ອງ ເປັນແມ່ນ້ຳເຊຈຳພອນ ທີ່ວ່າຊິໄຫຼລົງໄປສູ່ເຊວັງຫຽງກັບເຊຊັງຊອຍ ໄປປົນກັນ. ອັນນີ້ຄືແບບຈັກເຂົາເຈົ້າເຮັດໄວ້ເຮັດຫຍັງອັນນີ້ ນາງ ຄັນຊິວ່າມອງກໍບໍ່ແມ່ນພີ່ນ້ອງເອີຍ ເປັນຕາໜ່າງ ເປັນຕາໜ່າງແບບໃສ່ເຊືອກ ຄ້າຍໆເຊືອກດີລົງ ບໍ່ແມ່ນເຊືອກເອັນເດ້ພີ່ນ້ອງ ເປັນເຊືອກດີລົງ ເຮັດສອງຊັ້ນ ທາງລຸ່ມກໍມີ ທາງເທິງກໍມີ. ຄັນວ່າໃສ່ເອົາປາກໍແປກໆ ມັນຊິຖືກຈັ່ງໃດບໍ່ຮູ້. ອັນນີ້ປາຂາວ ຕົວນ້ອຍມັນ. ເມື່ອກ່ອນປາຂາວຕົວໃຫຍ່ຫຼຸດພີ່ນ້ອງ ມື້ນີ້ມາຕາມຫາ ເອົາໝາກເບັດໃໝ່ມາແກ້ມື. ມາເມື່ອກ່ອນຄັບ ບໍ່ໄດ້ຖ່າຍວິດີໂອໃຫ້ພີ່ນ້ອງເບິ່ງ ກໍໄດ້ປາຫຼາຍເຕີບຢູ່ພີ່ນ້ອງ. ມື້ນີ້ກໍມາຖ່າຍວິດີໂອໃຫ້ພີ່ນ້ອງເບິ່ງ ກວ່າຊິໄດ້ລູກມັນກໍເບິ່ງຄັກແລ້ວ. ສາເຫດນີ້ໜ້າຊິເປັນນຳແນວໃສ່ເຮົາມັນບໍ່ໃຫຍ່ ມັນກໍເລີຍໄດ້ປາບໍ່ໃຫຍ່. ຄັນແນວໃສ່ໃຫຍ່ກໍຊິໄດ້ປາໃຫຍ່ຢູ່. ໂອ້ ປາກົດ ປາກົດກໍກິນພີ່ນ້ອງເອີຍ ເຫຍື່ອປະເພດພວກສະປູນພວກຫຍັງນີ້ ປາກົດມັນກໍກິນຄືກັນ. ຕົວນີ້ປາກົດເຫຼືອງ ໄດ້ສີ່ແຕ້ມພີ່ນ້ອງ. ມື້ນີ້ກໍໄດ້ມາສອງຄົນກັບອ້າຍພີ່ນ້ອງ. ວິທີສັງເກດໝາຍປາຂາວບໍ່ຍາກພີ່ນ້ອງເອີຍ ສັງເກດງ່າຍໆ ຈາກຫຼັກພວກກະດໍກະແດແຖວນີ້ແຫຼະ. ນີ້ ອັນນີ້ຄືຫຼັກເບັດເຂົາເຈົ້າ ຄັນບ່ອນໃດມີເບັດຫຼາຍກະສະແດງວ່າບ່ອນນັ້ນມີປາຂາວຫຼາຍ ເພາະວ່າຊາວບ້ານ ຫຼືວ່າພວກນັກຫາປາເຂົາເຈົ້ານະ ເຂົາເຈົ້າຊິຮູ້ດອກ ເພາະວ່າເຂົາເຈົ້າໃສ່ ລອງເບິ່ງ ໝ່ອງໃດມັນຖືກເຂົາເຈົ້າກໍໃສ່ຫຼາຍ ໝ່ອງບໍ່ຖືກເຂົາເຈົ້າກໍບໍ່ໃສ່ນະ. ອັນນີ້ຄືແບບວິທີສັງເກດແບບຄ່ອນຂ້າງສະຫຼາດຫັ້ນແຫຼະ ສັງເກດໝາຍ. ເຮົາມາຊິດເບັດຢູ່ນ້ຳເຊນີ້ ແຕ່ລະເທື່ອນີ້ ເວລາເຮົາດຶກເບັດນີ້ໄດ້ລຸ້ນຕະຫຼອດພີ່ນ້ອງ ເພາະວ່າປາແມ່ນ້ຳເຊນີ້ມັນຊິມີຫຼາຍຊະນິດ ປາຂາວ ປາກົດ ປາຫຍັງກິນເບິດພີ່ນ້ອງເອີຍ ນັບຕັ້ງແຕ່ປາຕອງ ປາຫຍັງ ຖືວ່າໄດ້ລຸ້ນກວ່າແມ່ນ້ຳອື່ນ. ປາໂທ້ ຄືຂຶ້ນແຮງແທ້ ປາຂາວຂຶ້ນພີ່ນ້ອງເອີຍ ຂຶ້ນອວດກ້ອງ. ມື້ນີ້ເສຍດາຍພີ່ນ້ອງເອີຍ ເສຍດາຍກ້ອງແອັກຊັນແຄມ ກ້ອງໂກໂປເຮົານະ ຕົກນ້ຳຕາຍຕັ້ງແຕ່ມື້ອັນນະ ຕັ້ງແຕ່ມື້ຕຶກແຫໜອງລວມພຸ້ນ ເບິດກ້ອງແລ້ວບັດນີ້ ເຫຼືອແຕ່ໂທລະສັບ. ກະຊິຖ່າຍຕອນຕົກປາໃຫ້ເບິ່ງບໍ່ໄດ້ພີ່ນ້ອງ ບໍ່ມີຜູ້ຖື ບໍ່ມີຜູ້ຖືໃຫ້. ແຕ່ກະຊິພະຍາຍາມຖ່າຍອັນນະ ບາງຊັອດພີ່ນ້ອງເອີຍ ກັບຊ່ວງທີ່ວ່າໄດ້ປາໃຫ້ພີ່ນ້ອງເບິ່ງເດີ. ແຕ່ຊ່ວງທີ່ລາກປາຂຶ້ນນີ້ກະຖ່າຍບໍ່ໄດ້ຄືກັນພີ່ນ້ອງ. ມັນມີແຕ່ສອງມືເນາະ ມືໜຶ່ງຈັບຄັນເບັດ ມືໜຶ່ງປັ່ນ. ກະລໍຖ້າຕິດຕາມເບິ່ງພີ່ນ້ອງເອີຍ ຊິໝານບໍ່ໝານ. ກ້ອງໂກໂປເຮົາຕາຍແລ້ວ ກະເລີຍຖ່າຍລຳບາກແດ່ຈັກໜ້ອຍ. ໂອ້ ຖືກປາຂາວໃຫຍ່ແລ້ວພີ່ນ້ອງ ສາຍພີອີບາດມືເລີຍ ເຊືອກບາດມືຂ້ອຍເລີຍ. ເອົາ ຖືໃຫ້ແດ່ ຖ່າຍໃຫ້ແດ່. ປາ ຕົວໃຫຍ່ຢູ່ເລີຍ. ຕາມບາດແລກຄິດວ່າມັນບໍ່ຖືກ. ໂອ້ ເອົາເລີຍ ດຶງ ເອົາ ຫຍັບ ຫຍັບໄປນຳຂະນະ ຫຍັບໄປນຳ. ໄປ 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 ໄປ. ຮະ ເອົາກັນເດີ ເຮັດກັນນະ. ຕົວລອດມາກ່ອນ. ໃຫຍ່ກວ່າມື້ນັ້ນ. ປາດໂທ້ ປາຂາວໃຫຍ່ ປາຂາວໃຫຍ່. ຈິງ ມັນລອດບໍ່ຫຼຸດດອກ. ດຶງແຮງອີ່ຫຼີ. ເອີ ນຳໄປ ນຳໄປ. ແກ້ງວ່າດຽວໜຶ່ງບໍ່ນີ້? ໜ້ອຍດຽວນີ້ ຫຼຸດມື້ນັ້ນແນ່ນີ້ ຢ້ານເດ້. ໂອ້ ໂຕແຮງອີ່ຫຼີດອນີ້. ໂອ້ ໂຕຂາວມາກ ຂາວມາກ. ໂອ້ຍ ຫາງມັນນະກໍ ເອີ ໂຕມັນຫຼຸດມື້ນັ້ນແລ້ວ ຄັກແລ້ວ ຫຼຸດ ຫຼຸດນີ້. ເອີ ຄ່ອຍໆໆໆ ປາດ ໃຫຍ່ອີ່ຫຼີ ປາດ ລະດັບ 2 ໂລປານະ. ເອີ ເອົາຂຶ້ນພີ້. ໂອ້ຍ ຜູງແດ່ ຜູງກໍ ປາດ ໄດ້ 2 ໂລປານະ 2 ໂລບໍ່ຢູ່. ປາດ ໃຫຍ່ອີ່ຫຼີ ໂອ້ໂຫ. ຫາມັນຖ່າຍ ຖ່າຍເດີ. ເຮີ້ຍ ກົດຖ່າຍຕອນນີ້ ມັນກົດແລ້ວ. ເອີ ໄດ້ຢູ່ ໄດ້ຢູ່. ປາດ ໂອ້ຍ ໃຫຍ່ອີ່ຫຼີ. ຄ່ອຍມາ ຄ່ອຍມາ ຄ່ອຍມາ. ອາດຈະລົງໄປເອົາເດີ. ເອີ ຖືກສອງໝາກເລີຍ ຢູ່ຢູ່ດອກ. ໂອ້ຍ ໃຫຍ່ກວ່າມື້ນັ້ນ ໃຫຍ່ກວ່າມື້ນັ້ນ. ປາດ ຂ້ອຍດຶງເຊືອກບາດມືຂ້ອຍເລີຍ ໃສ່ພີອີໄໝ້ມືຂ້ອຍ ໂອ້ຍ ກຸ້ມເລີຍ ບາດດຽວ. ມື້ກ່ອນຫຼຸດຢູ່ນີ້ພີ່ນ້ອງເອີຍ ມາແກ້ມືໃໝ່ ຮຽບຮ້ອຍເລີຍ ໄມ້ດຽວ. ເອົາລະບັກເບັດເກາະມືກູ. ວາງໄດ ມັນລິບງຽງເລີຍເດ້. ໃສ່ມັນເກາະສ່ຳໃດ? ເດ້ຜູ້ ເກາະໝ່ອງຢູ່. ໂອ້ຍ ເອີ ນັ້ນນີ້ກໍຄືວ່າມັນຍັງຢູ່ ມັນຕຳບາດແລກ ມັນບໍ່ໄດ້ດຶງເດ້ ມັນຕຳບາດແລກທຳມະດາ. ເກີະ ໂອ້ຍ ເອົາກູນະແມ່. ຊ້ຳບໍ່ມື້ນັ້ນ? ກວ່າມື້ນັ້ນຢູ່. ອໍ ກິນຄັກອີ່ຫຼີເນາະ. ເອີ ໂອເຄ ບາດມືຂ້ອຍໄດ້ສະ ບາດເອົາເສື້ອນະສົບໃສ່. ໂອ້ ໂທ້ໆໆ ຢ່າເອົາມືສົບເຂົາ. ເກີະ ດຶງອອກນີ້ ແນວຜູ້ ເອົາໄມ້ໄດ້ມາສົບໃສ່. ບໍ່ຫຼິ້ນນຳແລ້ວ ໝຸ່ນເບິດລະມືນີ້. ຫຼິ້ນແລ້ວມັນຖອດອອກບໍ່ໄດ້ເດີ. ບໍ່ຫຼິ້ນແລ້ວ ກູຖອດເອົາມືອອກບໍ່ໄດ້. ເອີ ເສື້ອໃສ່ ເສື້ອໃສ່ ເດ້ນີ້ ເອົາເສື້ອນີ້ໃສ່ ເດີ ໂອເຄ ອອກ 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 ອອກ. ໄດ້ຕົວໃຫຍ່ກັບກົມ ວ້າ ຕົວເຫຍື່ອເຕັມປາກເລີຍເນາະ. ເຫຍື່ອນະ ເຫຍື່ອທຳມະດາແຫຼະພີ່ນ້ອງເອີຍ ເຫຍື່ອນະໂຕລະ 20,000 ກີບ 20,000 ກີບກໍປະມານໂຕລະ 90 ເຊັນພີ່ນ້ອງເອີຍ ບໍ່ຮອດ 1 ໂດລາ ຫຼືວ່າປະມານ 20 ກວ່າບາດເຫຍື່ອ ຄຸ້ມຢູ່ເຫຍື່ອ 20 ບາດ. ໂອ້ ໃຫຍ່ແລ້ວບັດນີ້ ມັນເຮັດມືເບິ່ງພີ່ນ້ອງເອີຍ ໄຄຍັງໜ້ອຍໜຶ່ງ ຍັງໜ້ອຍໜຶ່ງ ໃສ່ພີອີຊິບາດມືເຮົາເບິ່ງ. ບາດມັນຖືກຕົວໃຫຍ່ຈະບໍ່ມີສະຕິເລີຍ. ກະຖືວ່າສູສີກັບມື້ນັ້ນພີ່ນ້ອງເອີຍ ບໍ່ລື່ນກັນຫຼາຍດອກ. ມາມື້ກ່ອນກະມັນຕຳແລ້ວມັນຫຼຸດຢູ່ໝ່ອງນີ້ແຫຼະ ບໍ່ຄິດວ່າມັນຊິອັນນະ ແກ້ມືໃຫ້ ໄດ້ເສີຍ ແກ້ມືສຳເລັດເສີຍ. ອາໂທ້ ຕອນແລກກະຕຳຕຶບໆໆໆ ທຳມະດາ ຄືປານ້ອຍນີ້ ແຕ່ພໍມັນຖືກແລ້ວມັນດຶງນີ້ ປາດໂທ້ ເຊືອກນີ້ແບບໄຫຼເລີຍເຊືອກ. ນີ້ພີ່ນ້ອງ ໂຕທີສອງຂອງປີນີ້ ສູສີກັນກັບໂຕເມື່ອມາກ່ອນນະ ໄດ້ຫວ່າງໂລປາຍ. ໂຕນັ້ນນະຊິໃຫຍ່ກວ່າ ໂຕນີ້ກະຖືວ່າໃກ້ຄຽງ. ໂອ້ ສ່ຳນີ້ກະຖືວ່າເກີນຄາດໝາຍແລ້ວ. ໂອເຄ ໂອເຄ ໂອ້ ພີ່ນ້ອງເອີຍ ໝານມາອີກລະ ເທື່ອທີສອງ. ເອົາ ປົດເອົານີ້ກໍ ປົດທາງລຸ່ມນີ້ກໍ ນີ້ໆ ປົດທາງລຸ່ມມານີ້ ນີ້. ເອີ ເບັດຢູ່ພີ້ເນາະ ປາດ ຖືກໝ່ອງສຳຄັນທີ່ສຸດເລີຍ. ຄຳວ່າຫຼຸດນີ້ບໍ່ຕ້ອງຖາມເຖິງດອກ ຄັນຫຼຸດໝາກໜຶ່ງກໍໝາກໜຶ່ງຕໍ່ໂລດນັ້ນນີ້. ເຈົ້າປະລົງໂລດກໍໄດ້ ເຈົ້າປົດກໍໄດ້ ຂ້ອຍປະໂລດ ກະຢ່າມັນປາກມັນ. ໄຄແຕ່ມັນບໍ່ດີ້ນປາເນາະ ກໍເນາະ. ໂອ້ ບໍ່ ໄຄແຕ່ມັນບໍ່ດີ້ນ ເວລາເຮົາປົດຫັ້ນນະ. ເອີ ມັນບໍ່ດີ້ນວ່າ ຄັນຄືປາແນວອື່ນດີ້ບຶ້ມບຶ້ມຢູ່. ຍັງມີຫຼາຍໂຕພີ່ນ້ອງເອີຍ ໂຕ ໂອ້ຍ ໂຕມັນຕຳເບັດກູຫັ້ນ ກູອ່ານລຸ້ນຢູ່ ບໍ່ຈັກແຮງອີ່ຫຼີເດ້ ກໍ ກູຢາກໃຫ້ເບິ່ງ. ມື້ກ່ອນຫຼຸດສອງພີ່ນ້ອງ ຫຼຸດຢູ່ທ່າໝ່ອງເຮົາຊິດຕະກີ້ກໍໂຕໜຶ່ງ ແລ້ວກໍຫຼຸດຢູ່ນີ້ໂຕໜຶ່ງ ແຕ່ວ່າມື້ນີ້ ຮຽບຮ້ອຍ ຮຽບຮ້ອຍ ວ່າແຕ່ຕຳ ເພາະວ່າເຮົາຮູ້ວ່າໝາກເບັດມັນບໍ່ດີ ກໍເລີຍໄປປ່ຽນໝາກເບັດມາໃໝ່. ອັນນີ້ໂຕລະ ໃຫຍ່ກໍໃຫຍ່ ໂຕລະ 99 ເຊັນພີ່ນ້ອງເອີຍ ຫຼືວ່າປະມານ ຊ່າງປານີ້ 20,000 ກີບ 20,000 ກີບຖ້ວນໆເລີຍ. ຊິແຕກຫຍັງ ແຕ່ຈົບ ປາໃຫຍ່ຖືກມືນີ້ຈົນສັ່ນ ພິລຶກອີ່ຫຼີພີ່ນ້ອງເອີຍ ວ່າມັນຖືກເບັດສັ່ນ ຊິດເບັດນຳສັ່ນນຳ. ຈັ່ງຊີ້ແຫຼະ ຄັນເຮົາມາຊິດຢູ່ແມ່ນ້ຳແບບນີ້ນະ ມັນໄດ້ລຸ້ນພີ່ນ້ອງ ປາມັນຫຼາຍຊະນິດ ຕ່າງຈາກເຮົາຊິດຢູ່ໜອງ. ຢູ່ໜອງເຮົາຮູ້ເບິດວ່າ ໃນໜອງມັນມີປາຫຍັງ ແຕ່ວ່າຢູ່ແມ່ນ້ຳມັນຄືແບບນີ້ນະ ມັນໄດ້ລຸ້ນຫຼາຍແນວ. ອີກຢ່າງກະມາແຕ່ລະເທື່ອກະ ມັນຕຳສະປູນຕະຫຼອດ ຕຳເຫຍື່ອຕະຫຼອດ ໄດ້ລຸ້ນຕະຫຼອດນະ ເວົ້າງ່າຍໆກະ ຄືມາລອບກ່ອນກະຫຼຸດສອງໂຕ ບໍ່ຖືກຈັກໂຕ. ມື້ນີ້ອາກາດບໍ່ຄ່ອຍດີປານໃດພີ່ນ້ອງ ລົມແຮງແບບປະມານ 40 ພຸ້ນແຫຼະ ລົມ 40 ກິໂລແມັດຕໍ່ຊົ່ວໂມງ ແລ້ວກະມັນກະເຮັດໃຫ້ນ້ຳເປັນຄື້ນເປັນຫຍັງ ຖືວ່າບໍ່ອັນນະ ບໍ່ເໝາະປານໃດກັບການຕົກປາ. ແຕ່ວ່າເຮົາມີມື້ພັກໜ້ອຍນະ ພັກຮຽນແຕ່ມື້ເສົາອາທິດ ກະເລີຍອັນ ບັນຍາກາດບໍ່ເປັນໃຈປານໃດ ກະມາລອງລຸ້ນເບິ່ງພີ່ນ້ອງເອີຍ. ໄດ້ບໍ່ໄດ້ກະ ໄດ້ບໍ່ໄດ້ກະເຄີຍເບິດແລ້ວ ບາງມື້ກະໄດ້ ບາງມື້ກະບໍ່ໄດ້. ຕຶກເບັດມັນກະບໍ່ 100% ຄືຕຶກແຫ ຄັນຕຶກແຫນະໄດ້ເບິດພີ່ນ້ອງເອີຍ ໂຕນ້ອຍໂຕໃຫຍ່ກະໄດ້ເບິດ ໄດ້ທຸກມື້ ບາງມື້ກະໂຕນ້ອຍ ບາງມື້ກະໂຕໃຫຍ່ ແຕ່ວ່າຊິດເບັດນີ້ບໍ່ແນ່ນອນ. ເບິ່ງຢ່າຄືງ່າຍ ຊິດເບັດນີ້ ຖືອຸປະກອນສ່ຳນີ້ ນ້ຳກະບໍ່ໄດ້ລົງ ບາງຄົນວ່າ ຄວາມຈິງແລ້ວກະບໍ່ເຫຼືອພີ່ນ້ອງເອີຍ ບັດເຫຍື່ອຂ້ອງລົງໄປມຸດເອົາ ແຮ່ງຍາກກວ່າຕຶກແຫອີກ ໄດ້ລົງໄປງົມເອົາຢູ່ບັກເລິກໆພຸ້ນ ບັດເຫຍື່ອເບັດຂ້ອງ ແຖມຕ້ອງໄດ້ຖອດຊຸດຖອດຫຍັງລົງອີກ ຄືອ້າຍລາວຫັ້ນນະ ຈົນແກະໄວ້ເລີຍ ສົ່ງລາວນະ ເຫຍື່ອລາວຂ້ອງດຸ. ຍ້າຍບ່ອນຊິດກ່ອນ ຊິໄປຊິດອັນບ່ອນມັນມີຂົວຂ້າມນ້ຳ ບ່ອນເຮົາເຄີຍອັນຊິດປະຈຳ. ອໍ ມີອັນນີ້ນຳເນາະ ມັນອັນນີ້ພີ່ນ້ອງ ມັນດ່າງບໍ ບາງຄົນກະເອີ້ນມັນແກວ ຈັກແລ້ວແຕ່ທ້ອງຖິ່ນຊິເອີ້ນແນວໃດ ເຂົາເຈົ້າປູກໄວ້. ຍາມຂຸດນະ ຂຸດງ່າຍໆເລີຍ ດຶງຂຶ້ນ ດຶງຂຶ້ນໂລດ ເພາະວ່າມັນເປັນດິນຊາຍ. ເທົ່າໝາກເຂົ້າໂພດ ມີແຕ່ຮອຍງົວກິນແທ້ ເຂົ້າໂພດນ້ອຍກະຫຼາຍ. ໄປ ຂ້ອຍຊິໄປໄຂປະຕູ ຊິໄປໄຂຮົ້ວຖ້າ. ບ່ອນເຮົາມານີ້ກະຄືແມ່ນສວນເຂົາເຈົ້າຫັ້ນແຫຼະ ແຕ່ເຂົາເຈົ້າກະບໍ່ໄດ້ວ່າຫຍັງດອກ ຄັນເຮົາອັນມາຫາປູຫາປາຊື່ໆ. ເຂົາເຈົ້າຜູກໄມ້ໄວ້ພີ່ນ້ອງເອີຍ ເຂົາເຈົ້າຢ້ານນ້ຳເອົາໄປຍາມນ້ຳຖ້ວມ. ຜູກສະຫງ່າໜ້ອຍໆກະຢູ່ເນາະ ຜູກສະຫງ່າໜ້ອຍໆເນາະ. ອັນນີ້ຄືໄມ້ແຄນ ໄມ້ແຄນໃຫຍ່ ຫຼືວ່າໄມ້ຕະກຽນດຽວກັນ ບ່ອນເຂົາເຈົ້າຜູກເບິ່ງ ໃສ່ເລີຍ ແນມບໍ່ເຫັນຊ້ຳເດ້ ຜູກສະຫງ່າໄມ້ນ້ອຍ ຢູ່ຄືເກົ່າພີ່ນ້ອງ. ໃຫຍ່ອີ່ຫຼີເນາະ ເຮັດກອງເພນ ຄັນແມ່ນຄົນສະໄໝຕະກີ້ ເຂົາເຈົ້າຊິໄປເຮັດກອງເພນ ມັນໜາມັນໃຫຍ່ເດ້ ໃຫຍ່ຄັກອີ່ຫຼີ. ໄຂ່ງາມອີ່ຫຼີ ເຂົາເຈົ້າມາແຍ່ໄຂ່ມົດ ເອົາມາເຮັດແນວໃດກິນແມ່? ຊຸບກິນ ຊຸບກິນ. ເອີ ງາມອີ່ຫຼີ ຕຸ້ຍບັກໃຫຍ່ເນາະ. ໂດຍ ແລ້ວແຕ່ຜູ້ຊິໄປຫາກິນເນາະ ຄືຂ້ອຍໄປຫາປາ. ໃສຮັງມັນນະ? ເອີ ນີ້ບໍ? ປາຍໄມ້ພີ່ນ້ອງ ເປັນປ່າສະຫງວນ ແຕ່ວ່າເຂົາເຈົ້າໃຫ້ຫາຢູ່ຫາກິນໄດ້ ແຕ່ບໍ່ໃຫ້ຕັດໄມ້ ແຕ່ບໍ່ໃຫ້ຕັດໄມ້ທຳລາຍປ່າ ເພາະວ່າມັນເປັນໝ່ອງຢູ່ຂອງສັດຫັ້ນແຫຼະ ຂອບເຂດ. ວ່າລະຫານ້ຳ ມາຮອດຈຸດໃໝ່ແລ້ວພີ່ນ້ອງ ບ່ອນນີ້ກະປາຫຼຸດມື້ກ່ອນນີ້ກະມາແກ້ມືໃໝ່ອີກ ແຕ່ບໍ່ຮູ້ວ່າຊິໄດ້ຫຼືບໍ່ໄດ໋ພີ່ນ້ອງເອີຍ ມັນຊິບໍ່ຊົວຄືບ່ອນນັ້ນ ບ່ອນນັ້ນຫຼຸດ ແຕ່ວ່າມັນໄດ້ຄືນ ບ່ອນນີ້ນະຊິບໍ່ຊົວປານໃດ. ບ່ອນເກົ່າ ບ່ອນທີ່ວ່າເຄີຍມາຊິດປະຈຳ ປີນີ້ມາຫຼາຍລອບແລ້ວບ່ອນນີ້. ໂອ້ ອ້າຍລາວວ່າຊິໄປເອົາກ່ອນ ລາວຊິລົງໄປດຶກກ່ອນ ລາວຊິໄດ້ຫຼືບໍ່. ຕ້ອງອັນນະ ອົດທົນພີ່ນ້ອງເອີຍ ຊິດປາຂາວ ຄັນເຮົາອົດທົນໄດ້ກະຜົນຕອບຮັບກະຄືວ່າໂອເຄ ແຕ່ກະບໍ່ສະເໝີໄປ ບາງເທື່ອກະຊິດເຫິງກະບໍ່ຖືກກະມີ. ມາຮອດບ່ອນໃໝ່ພີ່ນ້ອງເອີຍ ດຶກບາດດຽວລຽບຮ້ອຍ ບໍ່ແມ່ນຖືກປາລຽບຮ້ອຍເດ້ ຂອງໃໝ່ລຽບຮ້ອຍ. ດຶງກະບໍ່ມາພີ່ນ້ອງເອີຍ ດຶງກະແມ່ນຂາດ ເສຍທັງເຫຍື່ອ ເສຍທັງເຊືອກ ຄັນດຶງ ຈະໄດ້ລົງເອົາແລ້ວບັດນີ້ ອາບນ້ຳ. ນ້ຳລົງໄວແບບນີ້ນີ້ ຜູ້ໃດຢາກໄດ້ໝາກຫອຍນີ້ມາຈັບມາໂລດພີ່ນ້ອງ ເປັນໜ່ວຍໂຄໂລໂຄໂລຢູ່ ເຫັນແຕ່ທາງມັນໄປ ຢູ່ໝ່ອງດຽວນີ້ສີ່ຫ້າໜ່ວຍ. ອັນນີ້ຄືຫອຍຊາຍພີ່ນ້ອງ ອັນນີ້ເອົາໄປຕົ້ມກິນ ຈ້ຳແຈ່ວກິນກະແຊບພີ່ນ້ອງ ຕຸ້ຍ. ຈຸດນີ້ບໍ່ໄດ້ພໍໂຕພີ່ນ້ອງ ເພາະວ່າເຮົາດຶກບາດແລກແລ້ວ ເບັດຂ້ອງນະ ເຮົາລົງໄປປົດແລ້ວເຮັດໃຫ້ປາມັນຢ້ານຫັ້ນນະ ມັນລະແວງ ມັນປົບເບິດແລ້ວ. ຄັນເວົ້າແບບພາສາພວກຊິດເບັດກະວ່າໝາຍແຕກ. ເມືອລະພີ່ນ້ອງ ບັດນີ້ນ້ຳມັນລົງ ປາມັນກະບໍ່ຄ່ອຍກັດ ຖືວ່າມື້ນີ້ກະ ພໍໄດ້ກິນຫັ້ນແຫຼະພີ່ນ້ອງເອີຍ ໄດ້ປາໃຫຍ່ໂຕໜຶ່ງຂອງແຖມ ຖືວ່າໄດ້ໂຕໃຫຍ່ເມືອອ້າງຄົນຢູ່ເຮືອນລະ ອ້າຍລາວຫິ້ວກໍປະມານ 2 ກິໂລປາຍໆ ຮອດເຮືອນແລ້ວພີ່ນ້ອງ. ຕອນນີ້ແຫຼະ ຕອນມັນຫຼຸດ ເຮົາເວົ້ານະ ໝ່ອງເກົ່າເລີຍ. ຂີ່ລົດມາເດ້ ມັນກະດ້າງ ຕົວນ້ອຍກໍມີ ປາກົດກໍຖືກ ໃຫຍ່ເຕີບ ປະມານໂລປາຍບໍ? ເອີ ບໍ່ສ່ຳຕົວນັ້ນນະ ບໍ່ສ່ຳ ປະມານກິໂລປາຍໆ ບໍ່ສ່ຳ ບໍ່ສ່ຳ ບໍ່ສ່ຳບໍ່ຫຼາຍ ປະມານ 100 ກວ່າເນາະ 100 ກວ່າ ຕົວນັ້ນຄືກັນ ປ້າດ ສະແດງວ່າຕົວນັ້ນໃຫຍ່ອີ່ຫຼີເນາະ. ໃຫຍ່ສຸດແລ້ວຕົວນັ້ນ ຫາກຕົວນີ້ກໍເຕີບໜຶ່ງຢູ່. ເອົາມາຊັ່ງນ້ຳໜັກເບິ່ງພີ່ນ້ອງ 2.9 ໃຫຍ່ກວ່າຕົວກ່ອນອີກພີ່ນ້ອງ ໜັກກວ່ານະ ບໍ່ຮູ້ວ່າໃຫຍ່ກວ່າຫຼືບໍ່. ກໍພໍສອງຂຽງ ປາກໍບັກໃຫຍ່ ປາແຂກ ປາກມັນນະຄືເນາະ ແຂ້ວມັນນີ້ມັນລັກສາບຢູ່. ປາກມັນນະກິນອີ່ຫຍັງພຸ້ນ ຄັນແມ່ນມັນກິນອີ່ຫຍັງນະ. ຮະ ເດ້ນີ້ມັນບໍ່ໄດ້ນ້ອຍເດ້ນີ້ ນີ້ນະ. ຊີ້ນມັນຫຼາຍເນາະປາ. ເອີ ຊີ້ນມັນຄືຊີ້ນປານັ້ນ ຄືຊີ້ນປາເຄິງ. ເອີ. ແບ່ງກັບອ້າຍຜູ້ໄປນຳກັນພີ່ນ້ອງ ຄົນລະເຄິ່ງ. ປາຂາວໃຫຍ່ ປາຂາວໃຫຍ່ຍັງເປັນໂຕຄືເກົ່າຢູ່ເນາະ. 2 ໂລປາຍ ເກືອບໆ 3 ໂລ ແຕ່ວ່າຕິດເບິດທັງສາມ ເອົາສາມອອກ ຈັກຊິເທົ່າໃດລະ. ແບ່ງໃຫ້ອີ່ພໍ່ກັບອີ່ແມ່ໄວ້ເຮັດກິນຍາມມື້ແລງກັບເຂົາເອື້ອຍ.